ມາຈະພາມາເບິ່ງກັບເລື່ອງລາວຂອງຜູ້ຍິງໂຕນ້ອຍໃຈເກີນຮ້ອຍຄັກແນ່ນະ ໄດ້ໄປມອບເງິນບໍລິຈາກທີ່ເຫຼືອໃຫ້ກັບສອງຄອບຄົວທີ່ເຂົາຍັງຕາມຫາບໍ່ເຫັນນັ້ນນະ ມີທັງເງິນ ແລະກະເຂົ້າສານ ແລະກະສິ່ງຂອງນະ. ໄປເບິ່ງກັນ. ກ່ອນອື່ນເຈ້ນ້ອມຕ້ອງຕາງໜ້າຄອບຄົວຜູ້ປະສົບໄພສອງຄົນຫັ້ນ ແລະຂອບໃຈ FC ທຸກຄົນ ສາທຸ ຂອບໃຈ FC ທຸກຄົນທີ່ຊັບພອດ ແລະເຈ້ນ້ອມສະພານບຸນໃນຄັ້ງນີ້ ຖືວ່າຈະຮອດມືຜູ້ທີ່ປະສົບໄພຢ່າງແນ່ນອນ. ລວມເງິນທັງໝົດເປັນ 288 ລ້ານກີບ. ແມ່ນ ຢ້ຳອີກທີກໍຄື ຄັນຂ້ອຍໄປຮອດວຽງລະ ຂ້ອຍຊິເອົາສະລິບການໂອນ ຖອດສະລິບນີ້ໃຫ້ມຶງເບິ່ງ. ແມ່ນ ຂ້ອຍບໍ່ຍອມເດ້. ນັ້ນລະ ຈັ່ງໃດກໍຢ່າ ຕ້ອງຂອບໃຈອ້າຍໆເອື້ອຍໆເພິ່ນທີ່ໝັ້ນໃຈ ແລະໃຫ້ເຈ້ນ້ອມເປັນສະພານບຸນໃນຄັ້ງນີ້. ຂໍໃຫ້ບຸນທັງໝົດທັງມວນທີ່ທຸກຄົນໄດ້ສົມທົບ ແລະມອບໃຫ້ເຈ້ນ້ອມ ໃຫ້ໄປມອບໃຫ້ກູ້ໄພນີ້ ຂໍໃຫ້ບຸນກຸສົນນີ້ກັບຄືນໄປສູ່ເຈົ້າ ໃຫ້ມັນທົ່ວມັນເຖິງພຽງ. ສ່ວນບັກອັນນັ້ນນະ ມັນຊິເຮັດຫຍັງກໍເມືອນເລື່ອງມັນ. ສາທຸ ແລະເຮົາຍັງໄດ້ຊື້ເຄື່ອງອີກໄດ໋ ຍັງຕ້ອງໄດ້ໃຫ້ເບິ່ງ ຈັກໜ່ອຍມັນຊິວ່າຂ້ອຍບໍ່ໄດ້ຊື້ເຄື່ອງ. ນີ້ຕ້ອງໄດ້ໃຫ້ເບິ່ງຢູ່ຫຼັງລົດຈ້າ ນີ້ ຢູ່ຫຼັງລົດ ແລະຍັງມີເຂົ້າເປືອກ 20 ເປົາຢູ່ພຸ້ນ. ດຽວຂ້ອຍຫາກຊິໄປອັບເດດໃຫ້ເບິ່ງ. ອັນນີ້ມີແຕ່ຊື້ຂອງຈຳເປັນໃຫ້ລາວເດີ ເປັນແບບແພມເພີດ ເປັນນົມທີ່ລາວຢາກໄດ້ຫັ້ນນະ. ແຕ່ສ່ວນວ່າສັງກະສອກສັງກະສີ ຫຼືວ່າກະເບື້ອງ ທີ່ລາວວ່າລາວຢາກໄດ້ ຂ້ອຍວ່າຊິມອບເງິນສົດລະໃຫ້ລາວໄປຊື້ເອງ. ແມ່ນ ຄັນຂ້ອຍມອບປຶບນີ້ ຈັກໜ່ອຍກະຊິໄປຂຸດໄປແຄະໄປເຄາະໄປເກະນະ. ບໍ່ເປັນຫຍັງ ມື້ນີ້ຂ້ອຍອາລົມດີສຸດ ເພາະວ່າມັນບໍ່ໄດ້ມີຍັກມີມານມາກວນຂ້ອຍແຫຼະ. ແມ່ນ ເງິນໂຕນີ້ແມ່ນຈະຮອດລາວຢ່າງແນ່ນອນເດີ. ເກັ່ງຫຼາຍນະ ເກັ່ງຫຼາຍນະ. ທັງໄປທັງກັບນະ ໂອ້ ຂັບລົດຕັ້ງຫຼາຍກິໂລເນາະ. ຂໍໃຫ້ເຈົ້ານະຂາຍເຄື່ອງຂາຍຂອງໄດ້ດີເປັນເທນ້ຳເທທ່າເດີ ຈັບຫຍັງກໍໃຫ້ມີແຕ່ເງິນຄຳໄຫຼເຂົ້ານະ. ເປັນຜູ້ຍິງຜູ້ໜຶ່ງນະ ໃນຊ່ວງເວລາທີ່ຜ່ານມາທີ່ມີຄົນຕິດຖ້ຳ ກະລາວກໍເປັນຜູ້ຍິງຄົນໜຶ່ງນີ້ ສົມຄວນທີ່ຈະໄດ້ຖືກການຍົກຍ້ອງນະ ເພາະວ່າລາວໄປຕັ້ງແຕ່ເຊົ້າຮອດຄ່ຳ ແຕ່ຄ່ຳຮອດມືດນະ ບາງທີກໍກາງຄືນກໍຍັງຂັບລົດໄປນະ ໄປຊ່ວຍເຂົານະ. ເຫັນແລ້ວກໍໜ້າຊື່ນຊົມນະ ເປັນຄົນໜຶ່ງທີ່ຄິດວ່າໜ້າຈະໄດ້ຮັບໃບຍ້ອງຍໍນະ ຄວາມຄິດຂ້ອຍໄດ໋ນະ ເປັນຜູ້ໜຶ່ງໜ້າໃຫ້ໃບຍ້ອງຍໍນະ. ເພາະວ່າລາວກໍເຮັດນະ ລົງມືທັງເຫື່ອທັງແຮງ ທັງເງິນຂອງຕົວເອງພ້ອມນະ ແລະກໍປະເດັນລະມາເງິນທີ່ເກີດຂຶ້ນມາ ລາວກໍຊີ້ແຈງຢ່າງຄົບຖ້ວນ ແລະກໍຊັດເຈນດີເນາະນະ. ຂະໜາດວ່າບໍ່ທັນໄດ້ຈົບເລື່ອງລາວດົນນະ ຈົນເກີດກະແສດຣາມາ ລາວກໍຍັງພະຍາຍາມອອກມາອະທິບາຍ ແລະກໍໄດ້ອອກມາເຮັດໃຫ້ມັນສະບາຍໃຈນະ ເຮັດໃຫ້ຄົນທີ່ທັກຖາມມັນສະບາຍໃຈນະ. ເຂົາຖາມເລື່ອງເງິນກັບລາວຫັ້ນນະ ແທນທີ່ຈະປ່ອຍໃຫ້ລາວພັກຜ່ອນຫາຍໃຈຫາຍຄໍ ກິນເຂົ້າກິນນ້ຳ ນອນອີ່ມ ນອນພັກຜ່ອນຈັກຄືນໜຶ່ງໃຫ້ສະບາຍໃຈກ່ອນກໍບໍ່ໄດ້ນະ. ເອົ້າ ແນວໃດດຣາມານີ້ກໍຄົງຈະຈົບໄປແລ້ວນະເນາະ ເພາະວ່າລາວກໍອອກມາຊີ້ແຈງແບບຊັດເຈນນະ.